ຫຼາຍຄົນກໍຊິເຂົ້າໃຈວ່າເດັກນ້ອຍນີ້ຫຼິ້ນເປິຫຼິ້ນເປື້ອນ ແຕ່ວ່າໃນທາງກົງກັນຂ້າມນີ້ແມ່ນ ແຕ່ລະຄົນນີ້ແມ່ນມີຄວາມຄິດບໍ່ຄືກັນນະຄັບ. ຄວາມສຸກຂອງຄົນນີ້ແມ່ນບໍ່ຄືກັນ ແລະ ຄວາມສຸກຂອງໄວເດັກ ມັນກໍຈະເປັນອີກຢ່າງໜຶ່ງ ແລະ ຄວາມສຸກຂອງໄວກາງຄົນ ຫຼືວ່າໄວລຸ້ນກໍຊິເປັນອີກຢ່າງໜຶ່ງ ແລະ ຄວາມສຸກຂອງຄົນເຖົ້າກໍຊິເປັນອີກຢ່າງໜຶ່ງ. ຄືເດັກນ້ອຍຈຸນີ້ເນາະ ເດັກນ້ອຍຊຸມນີ້ ມັນໄດ້ຫຼິ້ນແນວນີ້ ມັນກໍຖືວ່າເປັນຄວາມສຸກຂອງມັນແລ້ວ. ຕອນຍັງໄວເດັກ ເຂົາຈະບໍ່ທັນຄິດເລື່ອງອະນາຄົດໄປໄກ. ເຂົາຈະຄິດວ່າມື້ນີ້ກິນອີ່ມ ມື້ນີ້ຕ້ອງໄດ້ຫຼິ້ນຕອນເດັກ. ແຕ່ສຳລັບຂອງຜູ້ໃຫຍ່ໄວກາງຄົນ ຕ້ອງມີກິນ ມີໃຊ້ ມີຈ່າຍ ແລະ ສຳລັບຂອງຄົນເຖົ້າ ບໍ່ສົນ ແມ່ນ ນີ້ແຫຼະ ຄວາມສຸກຂອງເຂົາກໍຄືລູກເຕົ້າຮັກແພງກັນ ຖືກຕ້ອງປອງດອງກັນ.